ສ້າງຄວາມໂປ່ງໃສໃນທຸກຂັ້ນຕອນຂອງການດຳເນີນຄະດີຕາມຂະບວນຍຸຕິທຳ, ພິຈາລະນາຕັດສິນພິພາກສາຄະດີ ແລະ ຈັດຕັ້ງປະຕິບັດຄຳຕັດສິນຂອງສານບົນພື້ນຖານລັດຖະທຳມະນູນ ແລະ ກົດໝາຍ, ເຮັດໃຫ້ທຸກຂັ້ນຕອນຂອງການດຳເນີນຄະດີມີຄວາມໂປ່ງໃສ, ສິ້ນສຸດຂະບວນການຕາມກົດໝາຍ, ຮັບປະກັນຄວາມຍຸຕິທຳຢ່າງແທ້ຈິງ. ເອົາໃຈໃສ່ຊີ້ນຳການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ປັບປຸງວິທີການປະຕິບັດໃຫ້ວ່ອງໄວ, ໂປ່ງໃສ, ມີປະສິດທິຜົນສູງຂຶ້ນ. ເພາະວ່າມາຮອດອົງການປະຕິບັດຄຳຕັດສິນຂອງສານນີ້ ແມ່ນຂັ້ນສຸດທ້າຍ ຈະບໍ່ມີອຸທອນ ຈະບໍ່ມີລົບລ້າງ ແລະ ຖືວ່າໃຊ້ໄດ້ເດັດຂາດ ຈະຄ່ອຍມາຮອດນີ້. ແຕ່ຢູ່ຂັ້ນ ປກສ ຢູ່ຂັ້ນເຈົ້າໜ້າທີ່ຕຳຫຼວດ ຫຼືວ່າຢູ່ຂັ້ນອົງການໄອຍະການນີ້ ອາດຈະເປັນຄຳຕັດສິນທີ່ມີການອຸທອນລົບລ້າງຢູ່, ສະນັ້ນຈຳນວນມັນຈະບໍ່ຄືກັນ. ສາເຫດການປະຕິບັດຊັກຊ້າ ແລະ ແກ່ຍາວ ແລະ ບໍ່ສາມາດປະຕິບັດໄດ້. ການປະຕິບັດຄຳຕັດສິນສ່ວນໃຫຍ່ແມ່ນໃຊ້ເວລາດົນ ຄືດັ່ງທີ່ພວກທ່ານໄດ້ເຫັນຫັ້ນ, ຊຶ່ງພວກເຮົາໄດ້ສັງລວມເອົາບັນດາສາເຫດໃຫຍ່ໆໄດ້ດັ່ງນີ້. ບັນຫາທີໜຶ່ງໃຫຍ່ນີ້ ສາເຫດການປະຕິບັດຊັກຊ້າ ແລະ ແກ່ຍາວເວລາ. ອັນຫຼັກໆຢູ່ໃນນີ້ ບັນຫາທີໜຶ່ງນີ້ ຍັງແມ່ນສະຕິເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍຂອງສັງຄົມນີ້ຍັງບໍ່ສູງ, ເຮັດໃຫ້ບຸກຄົນ ແລະ ນິຕິບຸກຄົນຈຳນວນໜຶ່ງບໍ່ໃຫ້ຄວາມຮ່ວມມື ແລະ ບໍ່ໃຫ້ການຈັດຕັ້ງປະຕິບັດນີ້ນະ ສຳເລັດຜົນຕາມກຳນົດເວລາທີ່ກຳນົດໄວ້ຫັ້ນ. ພວກເຮົາປະຕິບັດບໍ່ໄດ້ ຍ້ອນວ່າບໍ່ໃຫ້ຄວາມຮ່ວມມື. ອັນນີ້ກໍສະແດງເຖິງວ່າສະຕິເຄົາລົບກົດໝາຍຫັ້ນບໍ່ສູງ.